ເຊຮາຍ ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ລາວ ຢູ່ໄທ ຢູ່ຕ່າງປະເທດ ມາພໍ້ກັນອີກແລ້ວກັບບ່າວວົງ. ມື້ນີ້ພາພີ່ນ້ອງມາເບິ່ງກ້າ ໂອ້ ພໍດຳແລ້ວພີ່ນ້ອງ ກາຍບໍ່ພໍດຳອີກ ຈົນມັນຊິບັງ. ນີ້ ຂຽວງາມຢູ່ເດ້ພີ່ນ້ອງ ນີ້ ກ້າງາມຢູ່ເດ້ນີ້. ກາຍບໍ່ພໍດຳແລ້ວພີ່ນ້ອງ ແຕ່ວ່າມັນຊິບັງເດ້ພີ່ນ້ອງ. ບັງຄືຫຍັງ? FC ບາງຄົນອາດຊິບໍ່ເຂົ້າໃຈວ່າກ້າບັງຄືຫຍັງ. ກະຄືກ້າບັງ ມັນກະຄືກ້າທີ່ມັນໂຕເຕັມໄວພີ່ນ້ອງ ມັນໂຕເຕັມເກີນກວ່າຊິເອົາໄປດຳນະພີ່ນ້ອງ ກະຄືມັນເກີດຂໍ້. ຖ້າມັນເກີດຂໍ້ ມັນຊິມີຜົນບໍ່? ຄັນມັນເກີດຂໍ້ໜຶ່ງ ຂໍ້ກະຄືເກີດຂໍ້ໜຶ່ງຫັ້ນແຫຼະພີ່ນ້ອງ. ຊິວ່າຈັ່ງໃດນໍ ຂໍ້ກະອະທິບາຍກະບໍ່ຖືກເດ້. ຖ້າມັນເກີດຂໍ້ໜຶ່ງຍັງດຳໄດ້ພີ່ນ້ອງ ແຕ່ວ່າມັນເກີດສອງຂໍ້ ອັນນັ້ນແລ້ວເຮັດຫຍັງກະບໍ່ໄດ້. ເພາະວ່າຫຍັງ? ຄັນເອົາໄປດຳມັນຊິບໍ່ຊັດຂຶ້ນພີ່ນ້ອງ ມັນຊິຄານໄປຕາມໄຮ່ນາ ເພາະວ່າມັນເປັນຂໍ້ເດ້. ຂໍ້ກະຄືເປັນບ້ອງ ເປັນບ້ອງ ເປັນບ້ອງ ບໍ່ເຂົ້າໃຈຂໍ້ກະເປັນບ້ອງ ເປັນບ້ອງ ເປັນບ້ອງ ຢ່າຄືລຳໄຜ່ພີ່ນ້ອງ. ພີ່ນ້ອງສັງເກດເບິ່ງລຳໄຜ່ ມັນຊິເປັນບ້ອງ ເປັນບ້ອງ ເປັນບ້ອງ ນີ້ເປັນບ້ອງຂັ້ນໄວ້ພີ່ນ້ອງ ອັນດຽວກັນ. ຄັນເຮົາເອົາໄປດຳຕອນເປັນບ້ອງນັ້ນ ມັນກະຊິເລືອກຄານໄປຕາມໄຮ່ນາ ມັນຊິບໍ່ຕັ້ງຂຶ້ນເດ້. ອັນນີ້ຄືກັນ ອັນນີ້ຄືກ້າບັງ. ປຸ້ຍ ຂຽວງາມອີ່ຫຼີພີ່ນ້ອງ ກ້ານີ້. ນີ້ ຝົນກະຕົກຢູ່ບ່ອນອື່ນບໍ່ຕົກ ບໍ່ມາຕົກບ້ານບ່າວວົງ. ໄປຕົກຢູ່ໃສບໍ່ຮູ້ ຕົກໂລດ ແລ້ວແຕ່ເຈົ້າຊິຕົກກະຕົກ ຂ້ອຍຂີ້ຄ້ານນຳເຈົ້າ. ຄົນພ້ອມ ກ້າພ້ອມ ແຕ່ນ້ຳບໍ່ພ້ອມເດ້ບັດນີ້. ເຮັດຈັ່ງໃດນໍ ກ້າກະຊິບັງປ່າແຫຼະພີ່ນ້ອງ. ອັນນັ້ນຈະເປັນນາຫວ່ານເດ້ພີ່ນ້ອງ ນາຫວ່ານ. ດຽວບ່າວວົງຊິພາພີ່ນ້ອງມາເບິ່ງ ໄປເບິ່ງໃກ້ໆນາຫວ່ານວ່າມັນກະອອກດີຢູ່ບໍ່ ຫຼືວ່າຈັ່ງໃດ ມີຫຍ້າບໍ່. ອຸ້ຍ ເຫັນແລ້ວສະອອນກ້າເນາະພີ່ນ້ອງ ສວຍງາມຢູ່ເດ້. ກ້າມັນກາຍບໍ່ພໍດຳອີກ ມັນຊິບັງ ກະຄືບ່າວວົງວ່ານັ້ນລະ ກ້າບັງກະຄືກ້າທີ່ເປັນປ່ອງ. ສະບາຍດີອີກຮອບເດີພີ່ນ້ອງ. ອີ່ພໍ່ຫາກະຊິເມືອຫວ່າງກີ້ນີ້ ເພິ່ນມາເອົາຢາຂ້າຫຍ້າມາຂ້າມັນ ເອີຍ ເອົາຢາຂ້າຫຍ້າມາຂ້າຫຍ້າມັນ ເອົາຢາຂ້າຫຍ້າມາຂ້າມັນວ່າຊັ້ນ. ໂອ້ ຟ້າກະຮ້ອງເດ້ບັດນີ້. ນີ້ບ່ອນງາມກະງາມ ບ່ອນຕາຍກະຕາຍ ນີ້ບ່ອນຄືໃຊ້ບໍ່ໄດ້ເລີຍ ບ່ອນນີ້ພີ່ນ້ອງ ມັນແຫ້ງ. ອັນນີ້ຄືເກົ່າ ຄືເຂົ້ານາຫວ່ານພີ່ນ້ອງ ນາຫວ່ານເດ້ ເພິ່ນຫວ່ານລອງເບິ່ງ. ເອົ້າ ກະໂອເຄເດ້ພີ່ນ້ອງ ຜ່ານເດ້ນີ້ ແຕ່ວ່າກະມີຫຍ້າ ຄືມີຫຍ້າເກີດແຫຼະພີ່ນ້ອງ. ຈັກອັນໃດເຂົ້າອັນໃດຫຍ້າເນາະ ປົນເປກັນໄປ. ນີ້ເຂົ້ານາຫວ່ານ ນີ້ຈັກໄຮ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດໄຮ່ນີ້ລະ. ສ່ວນນາດຳກະບໍ່ຫຼາຍດອກພີ່ນ້ອງ ເດ້ ບ່ອນມີຕົ້ນໄມ້ມາ ໜຶ່ງໄຮ່ ສອງໄຮ່ ສາມໄຮ່ ສີ່ ຫ້າ ຫົກ ເຈັດ ແປດ ເກົ້າໄຮ່. ຄັນວ່າມີນ້ຳກະຊິຈ້າງຄົນດຳມື້ດຽວກະໜ້າຈະແລ້ວ. ອັນນີ້ມັນບໍ່ມີນ້ຳ ຄືບໍ່ຈູບນ້ຳດຳເລີຍເນາະພີ່ນ້ອງ. ດິນມັນກະຊຸ່ມຢູ່ເດ້ນີ້. ໄປດູດນ້ຳຢູ່ຫ້ວຍຂຶ້ນມາກະໄດ້ເດ້ພີ່ນ້ອງ ຄັນຢາກດຳອີ່ຫຼີແມ່ນ. ມັນຄືບໍ່ດຳ ງົງ ຄືຈັ່ງໃດ? ເພາະວ່າມັນກະຊຸ່ມຢູ່ເດ້ ດິນມັນກະບໍ່ໄດ້ແຫ້ງຄືນາອັນທົ່ງນັ້ນເດ້. ນີ້ພີ່ນ້ອງ ປູ້ ຝົນນະຕົກທາງຫຼັງພີ້ ທາງບ້ານ ທາງພຸ້ນ ທາງນີ້ບໍ່ຕົກພີ່ນ້ອງ ທາງບ້ານບ່າວວົງ ໄປຕົກທາງໃດບໍ່ຮູ້ບຸ ບໍ່ຜ່ານ. ຝົນຕົກບໍ່ທົ່ວຟ້າຄືເຂົາເຈົ້າເວົ້າອີ່ຫຼີ. ນີ້ດິນມັນກໍຊຸ່ມຢູ່ເດ້ນີ້. ດຽວມື້ແລງຊິຖາມເພິ່ນວ່າຄືບໍ່ດຳເລີຍ ເພາະວ່າກ້າມັນຊິບັງປາພີ່ນ້ອງ. ຫຼືວ່າທ່ານ້ອງຊາຍບໍ? ຄັນບໍ່ດຳນີ້ຊິໄດ້ປົບໄປທາງໃໝ່ອີກເດ້ນີ້. ຢູ່ບ້ານມັນບໍ່ຕົກກໍຊິໄດ້ປົບໄປທາງໃໝ່ເດ້ນີ້. ອັນນີ້ບໍ່ຄ່ອຍອອກປານໃດພີ່ນ້ອງ ຫ່າງເກັ່ງໆກາງໆຢູ່. ຫຼືວ່າເພິ່ນຫວ່ານຫ່າງບໍ? ປຸ ຫຍ້າກໍ ນີ້ ຫຍ້າກໍອອກຄືກັນພີ່ນ້ອງ ຫຍ້າກໍຫຼາຍ ເຂົ້າກໍຫຼາຍ. ປີ້ວ ປູ້ນ ຝົນນະໄປຕົກຢູ່ທາງອື່ນ. ອັນນີ້ເປັນໝາກເຂົ້າໂພດ. ເສຍດາຍ ມັນງາມຢູ່ພີ່ນ້ອງ ແຕ່ວ່າບົ້ງມາກິນມັນນີ້ ໄປກິນຍອດ ບໍ່ຊົງຊິໄດ້ກິນ. ຄັນບົ້ງຂຶ້ນແລ້ວກໍຄືຈົບ ໄປຕໍ່ບໍ່ໄດ້. ສວນມັນນີ້ ພໍ່ບ່າວວົງເອົາຢາຂ້າຫຍ້າມາຂ້າເດ້ພີ່ນ້ອງ. ຂ້າຫຍ້າແລ້ວບໍ່ໄດ້ຂ້າມັນເດ້ ເອົາມາຂ້າຫຍ້າ. ໂອ້ຍ ມືດມາແລ້ວ ມືດຝົນມາແລ້ວພີ່ນ້ອງ. ຊິຕົກອີ່ຫຼີບໍ່ຈັກນີ້. ເອົາ ປວກອອກ. ອັນນີ້ຄືໂຕປວກເດ້ພີ່ນ້ອງ ປວກໂພນ. ສະແດງວ່າເຫັດປວກຕ້ອງອອກ ແມ່ນບໍ່ເນາະ? ກ່ຽວກັນຊະບໍ່ພີ່ນ້ອງ? ປວກອອກ ສະແດງວ່າເຫັດປວກຕ້ອງອອກ ຫຼືວ່າຈັ່ງໃດ? ບໍ່ຮູ້ເດ້. ຊິອອກຈັ່ງໃດ? ຝົນກໍບໍ່ຕົກ ເຫັດປວກໃສຊິມາອອກ? ນ້ຳຢູ່ຮ່ອງກໍຈົນບົກເດ້ພີ່ນ້ອງ. ຮ່ອງ ຫຼືວ່າຫ້ວຍ ຫ້ວຍຮ່ອງ ຄອງບຶງ. ຂ້າມມາພາກນີ້ຈະເປັນດິນນາບ່າວວົງ ສ່ວນຂ້າມໄປພາກນັ້ນຈະເປັນນາຂອງຜູ້ອື່ນເດ້ພີ່ນ້ອງ. ເອົາຫ້ວຍເປັນຊາຍແດນລະຫວ່າງນາກັບນາ. ຢ້ານຕໍ່ຢ້ານແຕນເດ້ເນາະ. ພຸ້ນ ຕົກທາງອື່ນ ມີຕົກທາງລາວເລີຍ. ອາດຈະເປັນຮົ້ວນາບ່າວວົງເອງ. ບ່າວວົງກໍຢາກພາພີ່ນ້ອງຊົມອັນສວນມັນຢູ່ພີ່ນ້ອງ ແຕ່ວ່າເພິ່ນສີດຢາແລ້ວ ບ່າວວົງກໍເລີຍບໍ່ຢາກເລາະ ບໍ່ຢາກພາປານໃດ. ພຸ້ນ ເລີ່ມຂຽວແລ້ວພີ່ນ້ອງ ມັນນະ. ໂອ້ ພໍ່ບ່າວວົງເພິ່ນເມືອແລ້ວພີ່ນ້ອງ ເພິ່ນວ່າຝົນຊິຕົກ ຢ້ານຝົນຕົກແລ້ວເອົາລົດເມືອບໍ່ໄດ້ ເພາະວ່າເພິ່ນເອົາລົດໃຫຍ່ມາ. ລົດໃຫຍ່ກໍຄືລົດຍົນພີ່ນ້ອງ ເພິ່ນເອົາລົດໃຫຍ່ມາ ເພິ່ນຢ້ານຄາໜອງຄາຕົມເມືອບໍ່ໄດ້ ເພິ່ນກໍເລີຍເມືອກ່ອນ. ຫຍ້າກໍຈົນແກ່. ບໍ່ຊົງຊິຕົກ. ໄດ້ປົບໄປຢູ່ສະຫວັນແລ້ວພີ່ນ້ອງ. ມາບ້ານແລ້ວຝົນບໍ່ຕົກ ກໍຊິໄດ້ໄປຢູ່ບ່ອນໃໝ່. ບໍ່ແມ່ນໜີວຽກໜີງານເດ້ພີ່ນ້ອງ ຝົນບໍ່ຕົກກໍບໍ່ໄດ້ເຮັດຫຍັງເດ້. ຝົນຕົກກໍກັບມາ ຝົນບໍ່ຕົກກໍໄປເລື້ອຍໆ. ຕົກຢູ່ບ່ອນອື່ນພຸ້ນ ຢູ່ບ້ານທາງເຂດນອກພຸ້ນ ແຖວເມືອງແຖວນີ້ບໍ່ຕົກເດ້. ແນວນີ້ກໍມີ ໄປແລ້ວ ຄິດວ່າຊິມາ. ໄປຈ້ອຍ ເຈົ້າບໍ່ມາຫາຂ້ອຍຊ້ຳ. ໄປແລ້ວໄປລັບ ໄມ່ໄດ້ກັບມາ. ແຖວນີ້ຈະເປັນສວນມັນເກົ່າພີ່ນ້ອງ. ປີກາຍນີ້ປູກຢູ່ ແຕ່ວ່າປີນີ້ບໍ່ປູກ ເພາະວ່າມັນບໍ່ເປັນຫົວ ປູກແລ້ວມັນບໍ່ງາມ ກໍເລີຍເຊົາປູກ. ໂອ້ ອັນນີ້ຕົ້ນດູ່ບໍ? ຕົ້ນດູ່ພີ່ນ້ອງ ຕົ້ນດູ່ມີລາຄາເດ້ ລາຄາຄ່ອນຂ້າງສູງ. ນີ້ເປັນສວນມັນເກົ່າພີ່ນ້ອງ ເພາະວ່າຍັງກົ່ນບໍ່ເບິດເລີຍ ປະ ເພາະວ່າມັນບໍ່ງາມ. ຕີນຊົງຊິງາມພີ່ນ້ອງ ແຕ່ມັນບໍ່ງາມ ກະບໍ່ຮູ້ແນວຊິເຮັດແໝ ກໍເລີຍປະ. ອັນນີ້ຈະເປັນຕົ້ນດູ່ເບິດເລີຍເດ້ ນີ້ກໍແມ່ນຕົ້ນດູ່ ນີ້ ອັນນີ້ກໍແມ່ນຕົ້ນດູ່. ເອົາ ໝາກຫຍັງນີ້? ມັນຄືໝາກຫຍັງພີ່ນ້ອງ? ກິນໄດ້ບໍ່? ຫຶ? ເປັນຕາແຊບແທ້ ສີສັນ. ຈັ່ງໃດດີ? ຊີມບໍ່? ຊີມກໍໄດ້. ເປັນຕາແຊບຢູ່ເດ້. ສີສັນກໍເປັນຕາແຊບຢູ່ພີ່ນ້ອງ. ດຽວມາຊີມເບິ່ງ. ເຫັນຫຍັງກໍກິນໄປທົ່ວທີບເນາະ ບ່າວວົງ ວ່າຊິວ່າ. ເຄີຍກິນຢູ່ເດ້ໝາກນີ້ພີ່ນ້ອງ. ໝາກໄມ້ໄວເດັກ ໝາກສີເດນ. ບ້ານບ່າວວົງເອີ້ນວ່າໝາກສີເດນ ສີເດນ. ອ້າວ ບໍ່ສູ້ໝາກຫວ້າມື້ວານນີ້ຊ້ຳ. ຄວາມແຊບບໍ່ສູ້ໝາກຫວ້າແໝ ມັນຢາກອອກຝາດໆ ແຕ່ວ່າຫວານຢູ່ພີ່ນ້ອງ. ພໍ ຈັກໜ້ອຍຊິເບື່ອ. ຝົນ. ໃຊ່ລະ ຊິໃຫ້ເບິ່ງຫຍັງພີ້ ຕົ້ນລິ້ນໄມ້ ຫຼືວ່າຕົ້ນເພກາ. ດຽວໄປເກັບເອົາດອກມາກິນກັບແກງໜໍ່ໄມ້ກ່ອນພີ່ນ້ອງ. ອີ່ຫຍັງທີ່ເປັນຂົມໆນີ້ ມັກກິນຢູ່ເດ້ ຄືວ່າແຊບເນາະ. ນີ້ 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 ສ່ຳນີ້ກະວ່າຊິພໍ ຍັງມາເຫັນຢູ່ແໝ ເກັບເອົາ. ໂອເຄພີ່ນ້ອງ ພໍແລ້ວ ສ່ຳນີ້ກະກິນບໍ່ເບິດແລ້ວ. ມັນຈະເປັນຕົ້ນຄໍ້ ຕົ້ນໝາກຄໍ້ ແຕ່ວ່າບໍ່ໝາກແໝ ຄືບໍ່ໝາກ. ໂອ້ຍ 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 ຢ້ານອັນແຕນເດ້ເນາະ. ຫາແມງແຄງກ່ອນພີ່ນ້ອງ ແມງແຄງເຄາະ ມັນບໍ່ມີ ແມງແຄງກໍບໍ່ຄືແຕ່ກ່ອນ ແຕ່ເກົ່ານັ້ນຫຼາຍໆ ແມງແຄງ ແມງແຄງເຄາະເດ້ ວ່າຊິໃຫ້ພີ່ນ້ອງເບິ່ງຈັກໂຕກໍບໍ່ເຫັນ ນີ້ ບໍ່ມີ ອັນນີ້ກໍໜໍ່ໄມ້ໄລ່ເດ້ພີ່ນ້ອງ ກໍໜໍ່ໄມ້ໄລ່ ອັນໜໍ່ໄມ້ບົງ ບົງຫຼືໄລ່ເນາະ ໜ້າຈະເປັນໄລ່ຄືກັນ. ກັບ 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 ມາເກັບໃບ ມາເກັບດອກນີ້ພີ່ນ້ອງ ເອົາມາກິນກັບແກງໜໍ່ໄມ້ ເພາະວ່າແກງໜໍ່ໄມ້ຕອນທ່ຽງນັ້ນຍັງຢູ່. ດິວ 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 ຫົກເຮືອ ນັ່ງຖ້າຝົນຕົກພີ່ນ້ອງ ຄັນບໍ່ຕົກບໍ່ເມືອເດ້. ປາດຕິໂທ ບ່າວເອື້ອສົ່ງຫຍັງມາໃຫ້ບ່າວວົງ ດຽວເບິ່ງກ່ອນ ຄັນເພິ່ນສົ່ງມານີ້ມີແນວຕະຫຼົກແນ່ນອນ ນັ້ນເດ້ ເອົາ ຟັງກັນ ເອົາ ໂອ້ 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 ເອົາ ຟັງອີກເທື່ອໜຶ່ງພີ່ນ້ອງ ເອົາ ເອົາ ຫຍັງອີກບັດນີ້ ອໍ ເພິ່ນສົ່ງມາຫຼາຍຢູ່ເດ້ ບ່າວເອື້ອ ໂອ້ຍ ຈ້າ ໂອ້ຍ ໂອ້ຍ ເຈ້ຕຸ້ຍຕຸ້ຍ ຄິດຮອດກໍມາຫາເດີ ຄິດຮອດກໍມາຫາໄດ້ເດີ ຍິນດີຕ້ອນຮັບ Welcome to ທ່າປາງທອງ. ເຈ້ຕຸ້ຍຕຸ້ຍເພິ່ນຫາກິນເກັ່ງເດ້ພີ່ນ້ອງ ມີຜູ້ໃດສົນໃຈເພິ່ນກໍຕິດຕໍ່ມາເດີ ແມ່ຮ້າງແມ່ໝ້າຍ ຜູ້ສາວ ຄັນນັ້ນສົນໃຈເຈ້ຕຸ້ຍຕຸ້ຍ ທັກຫາໄດ້ເລີຍພີ່ນ້ອງ ເພິ່ນຫາກິນໝານເດ້ພຸ້ນ ຫາໜໍ່ໄມ້ກໍໄດ້ ຫາປາກໍ ປາດໂທ້ໂທ້ ອັນນີ້ບ່າວວົງຍອມເດ້ ໜອງນີ້ເບິ່ງແລ້ວຊົງຊິມີຮວກເນາະພີ່ນ້ອງ ນ້ຳບໍ່ຫຼາຍ ນ້ຳເຈາະໆນີ້ນະ ມີແມງເຂົ້າສານນຳ ເສຍດາຍບໍ່ມີແຍງແມ ໂອ້ ເຮັດໄດ້ເນາະ. ແຫ້ງແລ້ງ ແຫ້ງແລ້ງຄືເກົ່າມື້ນີ້ ແຫ້ງແລ້ງຄືເກົ່າ ມາເທື່ອໃດກໍຄືເກົ່າ. ທາງຫຼັງຈະເປັນສວນມັນພີ່ນ້ອງ ປ່າມັນ ປ່າມັນສຳປະຫຼັງ. ຫຼາຍຄົນກໍຄອມເມັນວ່າ ບ່າວວົງບໍ່ຄືລູກຊາວໄຮ່ຊາວນາ ເບິ່ງຜິວກໍບໍ່ຄື ກໍເປັນລູກຊາວໄຮ່ຊາວນານີ້ລະພີ່ນ້ອງ ເຮັດໄຮ່ເຮັດນາເຮັດສວນຄືກັນ. ໂອເຄພີ່ນ້ອງ ມາຮອດນີ້ບ່າວວົງກໍຊິໄດ້ເກັບພາບບັນຍາກາດໄວ້ພຽງເທົ່ານີ້. ສຸດທ້າຍນີ້ບ່າວວົງກໍຕ້ອງຂໍຂອບຄຸນ FC ຫຼາຍໆ ທີ່ເຂົ້າມາຕິດຕາມ ເຂົ້າມາຄອມເມັນ ກົດໄລກົດແຊ ເປັນກຳລັງໃຈໃຫ້ບ່າວວົງ. ດຽວພໍ້ກັນໃໝ່ພີ່ນ້ອງ EP ໜ້າ. ສະບາຍດີ ບາຍບາຍ.